ເລີກແລ້ວເນາະ ເລີກແລ້ວເນາະ ມື້ນີ້ເນາະ ມີແຕ່ວ່າຕະຫຼາດນະ. ອັນນີ້ສານຕິບເຂົ້າ. ໂດຍ ແມ່ນແຫຼະ. ອັນພາສາຕາໂອ້ຍເຮົາເວົ້າໄດ້ຕິບເຂົ້ານີ້ ຕິບໂດຍ ຕິບໂດຍເນາະ. ໂອ້ ມາທຳອິດກໍຢູ່ກັບພໍ່ເຖົ້າຢູ່ເຮືອນເນາະ. ມາແຕ່ຫາໜໍ່ໄມ້ແລ້ວນີ້. ໄດ້ຫຍັງອາຫານ? ໜໍ່ໄມ້. ສະບາຍດີ ສະບາຍດີອ້າຍ. ສະບາຍດີ. ໂອ້ ອາບັງ ອາບັງ. ໂອ້ ໄປຫາໜໍ່ໄມ້. ຝົນຕົກນີ້ໄປຫາໜໍ່ໄມ້ເນາະ. ໄປເຮັດວຽກກະບໍ່ໄດ້ໄປແມ່ນ? ຝົນຕົກຢູ່ບ້ານຢູ່ເຮືອນ. ໂອ້ ເອົາ ມາຮອດແລ້ວ. ອັນນີ້ຄືໝູ່ບ້ານສະບອງກົກໄຮພີ່ນ້ອງ. ເປັນຊຸມຊົນຄົນໜາແໜ້ນ. ມື້ນີ້ເຮົາໄດ້ມາຮອດບ້ານສະບອງກົກໄຮ. ບ້ານໂຕນີ້ນີ້ຈະເປັນຊຸມຊົນທີ່ຫຼັງຄາເຮືອນກໍຫຼາຍເຕີບໄດ໋. ເປັນບ້ານດຽວກັບພີ່ນ້ອງທີ່ໄປຂາຍເຄື່ອງປ່າຂອງດົງ ຂາຍເຄື່ອງປູກຂອງຝັງຢູ່ທີ່ສາມແຍກເຂົ້າໄປເມືອງກະລຶມ ແຂວງເຊກອງທຸກຄົນເອີຍ. ສຳລັບຢູ່ໃນນີ້ເຮົາຊິພາທຸກຄົນຍ່າງເລາະບ້ານ ຊົມວິຖີຊີວິດ ຫຼື ບ້ານເຮືອນທີ່ຢູ່ອາໄສຂອງພີ່ນ້ອງຊົນເຜົ່າຕາໂອ້ຍເຮົາຢູ່ເຂດນີ້ ໂດຍສະເພາະຄືບ້ານສະບອງກົກໄຮທຸກຄົນນະ. ວິຖີຊີວິດຄົນແຖວນີ້ເຂົາເຮັດເພື່ອຢູ່ ຊ່ວງນີ້ຊ່ວງໜ້າຝົນນະ ຊຸມເຮົາກໍແຂ່ງຝົນໄປເລີຍບາດນີ້ໄດ໋. ຊິຈັ່ງ ຊິເອົາຄັນຮົ່ມອອກມາແລ້ວເສື້ອຢາງໃຫ້ໄປຢູ່ ເສື້ອຂ້ອຍເລີ່ມເປະຊຸມແລ້ວນະ. ເປັນແນວໃດກໍຕິດຕາມຮັບຊົມນຳກັນ. ເລີກແລ້ວຕະຫຼາດເນາະ ເລີກແລ້ວເນາະ ເລີກແລ້ວເນາະ ມື້ນີ້ເນາະ ມີແຕ່ວ່າຕະຫຼາດນະ. ໂອ້ ຂາຍບໍ່ໄດ້ໝົດເນາະ ມາຊ່ວຍແລ້ວເດ້ນີ້ນະ ເອົາລູກໃຜລູກມັນມາຊ່ວຍກັນແລ້ວບັດນີ້. ໂອ້ ກະບັງຢາບໍ່ໄດ້ປະເດ້ເຮີ້ຍ. ຄ່ຳແລ້ວພາກັນມາເນາະ ເບິດບໍ່ເບິດກະມາແມ່ນບໍ່? ມາຮັບເອົາໄດ້ລູກກະໄດ້ ມາຮັບເອົາແມ່. ຊິເລີເຮືອນນີ້ແມ່ ຊິເລີພຸ້ນ. ໂຊເຟີຕີນຜີ. ອໍ ຢູ່ນີ້ເຮືອນເນາະ. ໂອ້ ຮອດແລ້ວບາດ. ໂອ້ ລູກສາວເຈົ້າເກັ່ງເນາະ ລູກສາວເຈົ້າເນາະ. ລູກສາວເຈົ້າຂັບລົດໄຖເກັ່ງອີ່ຫຼີ. ເກັ່ງເນາະ ຂັບລົດໄຖເນາະ. ບໍ່ແມ່ນລົດໄຖເດ້ ລົດຊິງ ລົດຊິງເນາະ ລົດຊິງ ນີ້ຊະ ລົດຊິງກັບລົດຊິງຊະ. ໂອ້ ຂັບເກັ່ງອີ່ຫຼີພີ່ນ້ອງເນາະ. ນີ້ສາວທອງ ພີ່ນ້ອງເນາະ. ໂອ້ ອີພໍ່ກັບປັບແລ້ວເນາະ. ອີພໍ່ກະສູ້ ພໍ່ກະສູ້ບໍ່? ໂອ້ ອີພໍ່ກັບປັບເລີຍ ມາແລ້ວກໍແມ່ປະອີພໍ່ກັບເລີຍ. ມື້ນີ້ໄປຂາຍຕໍ່ແມ່ນບໍ່? ກັບເຂົ້າມານະເນາະ. ມື້ນີ້ໄປຂາຍເນາະ. ມື້ນີ້ໄປຂາຍອີກ. ມື້ນີ້ພໍກ່ອນ ມັນຄ່ຳແລ້ວເນາະ. ມື້ນີ້ໝົດແລ້ວພີ່ນ້ອງເອີຍ ໝົດໂປຣໂມຊັນມື້ນີ້ ໝົດໂປຣໂມຊັນ ໝົດເວລາ ກັບກ່ອນມື້ນີ້ເນາະ. ເອົາ ຕົ້ມກິນອັນນີ້ເນາະ ຂາຍໝົດແລ້ວຕົ້ມກິນບັດນີ້. ອົບຈ່າແລ້ວເນາະ ອາບັງນີ້ບັດນີ້. ອໍ ມື້ອື່ນເຊົ້າລາວໄປຫາໃໝ່. ເຄື່ອງປ່າຂອງດົງ. ສະບາຍ ເຂົາເຈົ້າຮູ້ເຮັດຮູ້ຫາເນາະ. ເຮັດໄປເລີຍກໍຕາມ ອັນນີ້ແຫຼະຄືຄວາມດຸໝັ່ນ. ໂອ້ ປາໂຕ ປອດສານພິດ ມາແລ້ວກໍຮັບໄດ້ນີ້ ມາຮັບແມ່ແລ້ວ ເມືອແລ້ວບັດນີ້ເນາະ. ອໍ ເມືອເຮືອນໃຜເຮືອນມັນ. ຜູ້ອອງກໍຜ້າເຕັມຫຼັງກໍມີ. ເກັບໄປຂາຍອີກມື້ບໍ່? ກິນບໍ່? ອ້າວ ເມືອຊິເລີເຮືອນ ເຈົ້າຢູ່ຊິເລີເຮືອນ ຢູ່ພຸ້ນ ຢູ່ເທິງພຸ້ນ. ໃຫ້ລູກນີ້ ເອີ ໂອ້ ສາວແມ່ນັ້ນນະເນາະ ສາວທອງ ແມ່ນບໍ່? ແມ່ນ. ຜູ້ນີ້ເອື້ອຍບໍ່? ງາມໄດ້ແມ່ເນາະ. ແມ່ນ ເອື້ອຍ ເອື້ອຍ. ອໍ ງາມໄດ້ແມ່ ງາມໄດ້ພໍ່. ງາມຄືແມ່ ງາມຄືພໍ່. ຂອບໃຈແມ່ຫຼາຍໆເດີ ເພິ່ນຈະເອົາຜັກໃຫ້ ແຕ່ວ່າເຮົາບໍ່ມີບ່ອນເຮັດກິນ. ບໍ່ເອົາກໍຢ່າ. ໂອ້ຍ ເອົາແຕ່ຄວາມຮັກຄວາມແພງ ເວົ້ານຳນີ້ກໍດີໃຈແລ້ວພໍ່ເອີຍ ແມ່ເອີຍ. ໂອ້ ບໍ່ໄດ້ຂໍຫຍັງຫຼາຍ ນີ້ຂໍໃຫ້ເຈົ້າສູບບັ້ງໃຫ້ເບິ່ງກໍພໍລະ. ໄດ້ ໂຄ້ງຄັກເນາະ ງໍໆຄັກເລີຍ. ອັນນີ້ມັນເປັນອັນນີ້ເລີຍບໍ່ ຫຼືວ່າເຮົາເບັດເອົາ? ອັນນີ້ບໍ່? ກະບັ້ງນີ້ໃຫ້ມັນງໍໆ. ບໍ່ ມັນງໍແນວນີ້ເລີຍ. ເອີ ເຮົາເລືອກເອົາ ເຮົາເລືອກເອົາເນາະ. ຄັດສັນເນາະ. ເອີ ຕົວໃດມັນງໍນະ ເຮົາເຮັດ. ໂອ້ ຫາຕົວງໍໆ ຫາຕົວງາມໆ ຫາຕົວຄັກໆມາເຮັດ. ເອົາ ຕວດອີກຈັກບາດ. ນີ້ນະພີ່ນ້ອງ ສຸດເຢັກເລີຍແມ່ນບໍ່? ສຸດເຢັກເລີຍເນາະ. ເອົາ ໂອ້ຍ ແທ້ໆນີ້ນະ. ອ້າວ ຂອບໃຈເດີພໍ່ເດີ. ຂອບໃຈຫຼາຍໆ. ໂຊກດີ ໂຊກດີລູກເອີຍ. ຮະ? ເຫັນເຈົ້າກິນແລ້ວ ເຈົ້າກິນເຫັດກັບຜູ້ຍິງເຫັນ. ເອີ ຫອຍ ໂອ້ຍ ເຫັນກິນຫອຍ ເຫັນກິນຫອຍຢູ່ນາບໍ່? ເອີ ມື້ນີ້ເຫັນຕົວຈິງເນາະ. ເຫັນຕົວຈິງ. ອໍ ເບິ່ງຢູ່ໂທລະທັດບໍ່? ເອີ ເອີ ເອົາ FC ຂາປະຈຳເດີ ນີ້ເພິ່ນເບິ່ງຜ່ານທີວີ ຊ່ອງເກົ້າ ຊ່ອງລາວເຮົານີ້ແຫຼະ. ປະ ເຮົາຊິຂຶ້ນໄປເບິ່ງເພິ່ນສານເພິ່ນເລີຍ ໜ້າຈະສານຕິບເຂົ້າມັ້ງ. ອໍ ຄືຊິມ່ວນເນາະ. ມ່ວນເດ້ພໍ່ເອີຍ. ເອີ ກິນຫອຍນຳຜູ້ຍິງຄືຊິມ່ວນ ໝົດເທົ່ານັ້ນແຫຼະ. ເອີ ເບິດເທົ່ານັ້ນແຫຼະ. ເອີ ຢູ່ຖຽງໄຮ່ຖຽງນາ ຝົນຕົກລິນແຫຼະ. ເອີ ຕອນດຳນາໃໝ່ໆ ເຮົາໄປຫາຫອຍ. ເອີ ໂອ້ ເອົານັ່ງຢູ່ນີ້ແຫຼະ. ບໍ່ ເຈົ້ານັ່ງຢູ່ຫັ້ນເລີຍ ເຮົານັ່ງຢູ່ນີ້. ເອີ ອັນນີ້ສານຕິບເຂົ້າ. ໂດຍ ແມ່ນແຫຼະ. ອັນພາສາຕາໂອ້ຍເຮົາເວົ້າໄດ້ຕິບເຂົ້ານີ້. ເອີ ຕິບໂດຍ ຕິບໂດຍເນາະ. ເອີ ໂອ້ ຕິບໂດຍ ເອົາ ຕິບ ຕິບ ເຮົາເອີ້ນຕິບເຂົ້າ. ເອີ ບາງຄົນກໍເອີ້ນແອບເຂົ້າ. ເອີ ແອບເຂົ້າ ແອບເຂົ້າ ກໍລາວລຸ່ມເຈົ້ານີ້. ແມ່ນໆ ພາສາລາວລຸ່ມເຮົາເອງ. ໂອ້ ເອົາໄມ້ຫຍັງສານນີ້ພໍ່? ໄມ້ພຸງ. ອັນນີ້ໄມ້ພຸງເນາະ. ໂດຍ ແມ່ນແຫຼະ. ໂອ້ ໄມ້ຊະນິດນີ້ມັນຈະໜຽວເດ້. ເອີ ຜູ້ນັ້ນບ່າວຕຸກ ບ່າວຕຸກ. ໂດຍ ເພິ່ນຢູ່ເມືອງນອງ. ເຮົາລະຢູ່ເມືອງພີນ. ເມືອງພີນ ເມືອງນອງ. ໂດຍ ເມືອງເຊໂປນເນາະ. ແມ່ນ ກາງ ເຊໂປນຂັ້ນກາງ. ເອີ ອັນນີ້ນີ້ສານຂາຍບໍ່ ຫຼືສານໃຊ້ເອງ? ສານຂາຍແດ່ ໃຊ້ເອງແດ່. ໂອ້ ຄັນຂາດກໍໃຊ້ເອງ. ອໍ ປັນໃຫ້ໝູ່ແດ່. ຂໍ້ດີຄືເຮົາບໍ່ໄດ້ຊື້ໝູ່. ເອີ ໂອ້ ຕົກທອດ ສືບທອດໃຫ້ລູກໃຫ້ຫຼານແລ້ວບໍ່? ໃຫ້ລູກຊາຍ ສືບເລີຍນະ ຫາກເຂົາບໍ່ຢາກຮຽນນະ. ອໍ ເຂົາບໍ່ຢາກຮຽນເນາະ. ເຂົາບໍ່ຢາກຮຽນ. ອໍ ພໍ່ນີ້ສອນໃຫ້ ສອນແລ້ວ. ໝົດແລ້ວ ໝົດເລີຍລູກ ໝົດແລ້ວຍຸກນີ້ຫັ້ນ. ໂອ້ ໝົດແລ້ວເນາະ. ໝົດແລ້ວ ໝົດແລ້ວ. ຮຽນຕໍ່ອີກ. ລູກຫຼານບໍ່ສືບທອດຕໍ່ ແລ້ວໄດ້ຊື້ເດ້ຕໍ່ໜ້າເນາະ. ໄດ້ຊື້ ໄດ້ຊື້. ອັນນີ້ຄືຝີໄມ້ລາຍມື ຄົນຕະກີ້ຕະກ່ອນລີລໍ ແລະ ເຄື່ອງໃຊ້ຄົວເຮືອນນີ້ ນັບແຕ່ກະດົງຟັດກະດົງເຄິ່ງ ເຂົາເຈົ້າຈະສານເອົາເອງເບິດ. ສະນັ້ນ ເຄື່ອງມືຫັດຖະກຳນີ້ກໍກາຍເປັນ ເຂົາເອີ້ນວ່າເປັນເຄື່ອງມືທີ່ເປັນເອກະລັກ ເປັນກະດົງ ເປັນກະພາເນາະ ອອງແຖວນີ້ເນາະ. ໄປໄຮ່ໄປສວນ ອອງກະພາໄປ ຂັດກະຍັງ ຂັດອາໂລມ ໄປຫາຊ້ອນປູຊ້ອນປາ. ອັນນີ້ຄືເຄື່ອງມືວັດທະນະທຳທີ່ປົກປັກຮັກສາຮີດຄອງວັດທະນະທຳຂອງພີ່ນ້ອງຊົນເຜົ່າໂຕຍເຮົາ. ເຫັນຕົວຈິງແລ້ວຊະໜ້ອຍເດີ. ອັນນີ້ບໍ່ໄດ້ເບິ່ງແລ້ວ ໂທລະທັດກໍຕາຍແລ້ວ. ເອົາ ໂທລະ 12 ຈັ່ງຊື້ໃໝ່. ໂອ້ ໂທລະທັດຕາຍ ຊື້ມັນ. ເອີ ອັນນີ້ບໍ່ໄດ້ເຫັນເຈົ້າແລ້ວ. ເອີ ຄັນບອກກໍເຫັນແລ້ວ ມື້ຈະຜ່ານນີ້ ມື້ນີ້ ແມ່ນແຫຼະ ເຫັນໂຕເອງແລ້ວ. ໂອ້ຍ ສັ່ນກະຕິບແລ້ວ ວ່າຄົວລ້ານລ້ານນັ້ນນະ. ເອົາ ຈັ່ງໃດກໍໝູ່ຄູ່ແຖວບ້ານນີ້ເຫັນ. ເອີ ເຫັນ. ເອີ ໂອ້ ບ້ານນີ້ມີ 12 ຫຼັງຄາເນາະ ຄຸ້ມນີ້ເນາະ ສາມຄຸ້ມໂຮມມາກັນເປັນບ້ານໜຶ່ງ. ເອົາ ຄັນວ່າຂາຍນີ້ໜ່ວຍເທົ່າໃດພໍ່? ໜ່ວຍລະແສນ ແສນກີບນີ້ແຫຼະ. ໜ່ວຍລະແສນກີບ. ໂດຍ ແມ່ນແຫຼະ. ໄປຫ້ອຍຢູ່ຕະຫຼາດ ໄປຫ້ອຍ ຊື້ເກືອແປ້ງນົວ ບ່ອນສາມແຍກຫັ້ນບໍ່? ໂດຍ ແມ່ນແຫຼະ. ໂອ້ ອັນນີ້ຄືການສ້າງລາຍຮັບແບບຂາຍຝີມືແຮງງານ. ເອີ ແບບປະເພດກະດົງຟັດກະດົງເຄິ່ງໄດ້ຂາຍຜືນເທົ່າເລີນະ? ອີງຕາມໄດ້ ບາງເທື່ອໜ່ວຍລະແສນໜຶ່ງກໍມີ. ໂອ້ ໜ່ວຍລະແສນນະ. ລາຄາເລີ່ມຕົ້ນທີ່ແສນກີບເນາະ. ເອີ. ເອົາ ກໍພໍໄດ້ເຮັດເນາະ ພໍໄດ້ເກັບຫ້າເກັບສິບ. ເອີ. ຢູ່ເຮືອນກໍດີກວ່າຢູ່ລ້າໆ ໃຊ້ເວລາເຮືອນເປັນປະໂຫຍດ ເວລານັ່ງຫຼິ້ນນຳ ກໍເວລາຝົນຕົກນີ້ກໍໄດ້ສານໄປນຳຈັ່ງຊີ້ແຫຼະ. ເອີ. ຜູ້ບາງຄົນກໍໄປລ້ຽງຄວາຍກໍສານໄປເລີຍໄດ໋ ເຮົາເຫັນ. ເອີ ແມ່ນແຫຼະ. ເອີ ເອົາ ຂອບໃຈຫຼາຍໆເດີພໍ່ເດີ. ໂດຍ ຢູ່ດີມີແຮງ. ອໍ ຢູ່ບ້ານເຮົານີ້ບໍ່ໄດ້ເຮັດແລ້ວສະຫຼາກວນເນາະ. ເຈົ້າ ເຈົ້າ. ແຕ່ວ່າຮີດຄອງຍັງຂາຍຄືກັນບໍ່ ກັບອັນແຖວທົ່ງສາ ຄືກັນເນາະ. ຂາຍຄືກັນ. ແຕ່ວ່າທາງນັ້ນເຂົາຍັງເຮັດຄືເກົ່າ ຍັງສືບທອດຢູ່ເນາະ. ເອີ ເຮົານີ້ກໍເຮັດ ກໍເຮັດໄດ້ ເຮົາວ່າເຮົາເຮັດແລ້ວເພາະບໍ່ໄດ້ຕົວນັ້ນນະ. ໂອ້ ເປັນປະເພນີ ເປັນຮີດຄອງທີ່ເຊື່ອຖືຜີ. ແມ່ນແຫຼະ. ອໍ ຖ້າເຮົາເຮັດແລ້ວເຮົາປະບໍ່ໄດ້ ຄັນເຈົ້າບໍ່ເຮັດແລ້ວເປັນເຈັບເປັນໄຂ້. ໂອ້ ມີແນວເຈັບເປັນເອັນອຸ່ນເກີດຂຶ້ນ ເຈົ້າ ພາຍໃນບ້ານເນາະ. ເຈົ້າ. ໂອ້ ຕົວນັ້ນເປັນຮີດລວມເດ້ຕົວນັ້ນເນາະ. ເຈົ້າ. ອໍ ແຖວບ້ານເຮົານີ້ບໍ່ມີແລ້ວລະປຶບບໍ່? ບໍ່ມີ. ກໍລະນີເສຍຊີວິດເດ້? ເສຍຊີວິດບໍ່? ແມ່ນເຮັດແຕ່ຕອນເສຍເລີຍແມ່ນບໍ່? ຕອນເສຍເລີຍ. ອໍ ເຮັດລະປຶບຕອນເສຍເລີຍ ແມ່ນ ໄປສົ່ງສະການແລ້ວເລີຍ. ແລ້ວເລີຍເນາະ. ແລ້ວເລີຍ. ແລ້ວຮີດແລ້ວຄອງຈົບຢູ່ຫັ້ນ. ແມ່ນ. ອໍ ເຮັດພ້ອມເລີຍ ເຮັດພ້ອມໂລງສົບ ເຈົ້າ ຕອນເສຍຊີວິດທຳອິດເນາະ. ແມ່ນແຫຼະ. ສະນັ້ນກໍເລີຍບໍ່ໄດ້ມີເຮັດລະປຶບພາຍຫຼັງ. ບໍ່. ອໍ ສະແດງວ່າກະໃນສະໄໝຕະກີ້ແຕ່ບູຮານນີ້ແຫຼະແມ່ນໄດ້ເຮັດ. ຕະກີ້ກໍບໍ່ມີ ຕະກີ້ກໍບໍ່ມີເນາະ. ອໍ ເປັນຮີດຄອງບາງທ້ອງຖິ່ນເນາະ. ແຕ່ບ້ານແຕງໄຮມານີ້ຍັງບໍ່ມີ. ບໍ່ມີ. ເອີ. ແຕ່ບ້ານແຕງໄຮຫຼວງຄູນຫັ້ນ ເຜົ່າກະຕ່າງ ເຜົ່າປະໂກະນີ້ ເຜົ່າຕຸບລານເຂົາເຮັດໝົດ. ອໍ ເຮັດ ແມ່ນ. ເອີ ເຂດສາມນີ້ບໍ່ມີ ຮອດອັນນັ້ນແຂວງເຊກອງ ແຂວງເຊກອງກໍບໍ່ມີເດ້. ໂອ້ ບໍ່ມີໝົດ ບໍ່ມີເນາະ. ແຖວເຮົານີ້ ມີແຕ່ເຮັດຮີດຕອນເສຍຊີວິດທຳອິດນະ ແມ່ນແລ້ວເລີຍ. ກໍປະຢັດງົບປະມານໄປຫຼາຍເຕີບໄດ໋ຫັ້ນເນາະ. ເອີ ອໍ ຖ້າວ່າມັນຄືເຮົາໄປແຖວເຜົ່າປະໂກະນີ້ ເຂົາເຈົ້າຈະເຮັດລະປຶບຢູ່ສອງເທື່ອ. ແມ່ນໆ. ເທື່ອທີໜຶ່ງລະເຮັດລະປຶບນ້ອຍເຂົາວ່າ. ຍົກຕົວຢ່າງວ່າຢູ່ໃນຄອບຄົວໜຶ່ງລະເສຍຊີວິດໄປສອງສາມຄົນ ລະເຂົາເຮັດເທື່ອໜຶ່ງ. ອັນນັ້ນເປັນຄັ້ງທີໜຶ່ງ ບັດຄັ້ງທີສອງລະແມ່ນເຮັດໃຫຍ່ໝົດບ້ານບາດນີ້. ແມ່ນ. ເອີ ເຮັດໃຫຍ່ໝົດບ້ານ ແລ້ວເຂົາກົນເອົາໂລງສົບຂຶ້ນມາຈາກປ່າຊ້າ ເຂົາເອີ້ນວ່າລະປຶບໃຫຍ່. ແມ່ນ. ເອີ ແບບດຽວກັບບ້ານເຮົາກໍເຂົາເອີ້ນວ່າບຸນບ້ານແຫຼະ. ແມ່ນ. ເຊີນແຂກຫຼາຍບ້ານຫຼາຍເມືອງມາ. ເອົາວ່າທາງເຂົາ ແມ່ນ. ວ່າເຂົາເຮັດ ເຂົາກິນຄວາຍກິນງົວ ອັນນັ້ນນະ ລັກຫັ້ນ ເຂົາຜູກນຳກັນເດ້. ແມ່ນ ໄປມັດງົວມັດຄວາຍຢູ່ຫັ້ນ. ເອີ. ຖ້າໄປມັດຢູ່ເຮືອນເຮົາລະບໍ່ໄດ້ ເຂົາວ່າຄະລຳ. ເຮົານີ້ ອັນນັ້ນນະ ເຮືອນໃຜເຮືອນມັນເດ້ ລັກໃຜລັກມັນເດ້. ອໍ ເຮັດຢູ່ເຮືອນເລີຍເນາະ. ເອີ ເຮັດຢູ່ເຮືອນ. ສະນັ້ນມັນກໍຄ້າຍໆຄືກັບວັດທະນະທຳຂອງຊົນເຜົ່າຕີຢູ່ແຖວເຂດເມືອງເຊໂປນ. ເອີ. ເມືອງເຊໂປນ ຖ້າວ່າແກ່ຮີດຢູ່ເຮືອນກໍແມ່ນຜູກຢູ່ເຮືອນຂອງເຮົາເລີຍ. ເອີ. ເອົາ ຂອບໃຈຫຼາຍ ນີ້ຄືຂໍ້ມູນເບື້ອງຕົ້ນ ຂໍ້ມູນທີ່ເຮົາຮູ້ມື້ນີ້ກໍຄືເຂດບ້ານສະບອງກົກໄຮນີ້ ກໍຈະລົບລ້າງໄປແລ້ວ ມີ ໃນສະໄໝຕະກີ້ກໍມີການເຮັດລະປຶບ ມີແຕ່ວ່າເຮັດຮີດເຮັດຄອງ ອັນ ເຮີຜູ້ເສຍ ເຮັດບຸນເຮັດສິນກິນທານເຮີແຕ່ມື້ເສຍຊີວິດລະຄືຈົບເລີຍເນາະ. ເອົາ ຂອບໃຈຫຼາຍໆເດີ ສຳລັບຂໍ້ມູນຮີດຄອງປະເພນີ. ພື້ນທີ່ນີ້ເຕັມໄປດ້ວຍພືດສີຂຽວ ໂດຍສະເພາະຄືມັນຕົ້ນ ພີ່ນ້ອງເອີຍ ສວນມັນຕົ້ນຫຼວງຫຼາຍພາຍມາກເລີຍແຖວນີ້. ຊາວບ້ານກໍຄືທຸກຄົນໄດ້ເຫັນນັ້ນລະ ແຂ່ງຝົນໄປຫາໜໍ່ໄມ້ມາພຸ້ນ ທາງໜ້າພຸ້ນຈະເປັນເສັ້ນທາງດຳ ທີ່ເຮົາໄປເຊີພຸ້ນແຫຼະ ເມືອງກະລຶມ ແຂວງເຊກອງພຸ້ນໄດ໋ ພີ່ນ້ອງເອີຍນະ. ເດີນທາງກັນຍັງຍາວໄກຫຼາຍເຕີບ ເຕັມໄປດ້ວຍສວນມັນຕົ້ນຂອງຊາວບ້ານເລີຍແຖວນັ້ນ. ເປັນເນື້ອທີ່ທີ່ກວ້າງຂວາງ ເປັນບໍລິເວນຂອບເຂດແຖວນີ້ເຕັມ ມີແຕ່ສວນມັນທັງນັ້ນເລີຍ. ໂອ້ ສະບາຍດີ. ໂອ້ຍ ຈັກຫຼັງຄາເຮືອນແຖວນີ້ເພາະ? 12 ຫຼັງຄາ. 12 ຫຼັງຄາ. ເຈົ້າ. ໂອ້ ເປັນບ້ານດຽວກັບບ້ານໂຕນັ້ນບໍ່? ໂອ້ ແມ່ນແຫຼະ ສາມຄຸ້ມ ມີບ້ານໜຶ່ງ. ອໍ ສາມຄຸ້ມນີ້ ຄຸ້ມ ຄຸ້ມຊຽງໄຮ ອັນນີ້ ອັນນັ້ນ ສະບອງໃໝ່ ອັນນັ້ນ ສະບອງເກົ່າ. ອໍ ມີບ້ານສະບອງເກົ່າພ້ອມ. ເຈົ້າ ເຈົ້າ. ຕໍ່ໄປອີກບັດເປັນສະບອງເກົ່າ. ເຈົ້າ. ໂອ້ ສະບອງເກົ່າກັບບ້ານບົງ ບົງໃຫຍ່. ເອີ ສຳລັບຄຸ້ມນີ້ນະ 12 ຫຼັງຄາເນາະ. ເຈົ້າ ເຈົ້າ. ເອົາ ເຮັດໄຮ່ນະແຖວນີ້ເນາະ. ເຈົ້າ. ເຮັດໄຮ່ກັບມັນຕົ້ນ. ເຈົ້າ. ເອີ ໂອ້ ຝົນຕົກກໍແຂ່ງໄປເລີຍ. ຕິໂຕ ເອີ ເອົາ ເປັນຄັ້ງແລກ ຄັ້ງທຳອິດທີ່ຊຸມເຮົາມາທ່ຽວໝູ່ບ້ານສະບອງກົກໄຮ ຈະມີຢູ່ສາມຄຸ້ມເດີ ຄືພໍ່ເພິ່ນເວົ້າຫັ້ນແຫຼະ ສາມຄຸ້ມໂຮມເຂົ້າກັນເປັນບ້ານໜຶ່ງ ເຂົາເອີ້ນວ່າບ້ານສະບອງກົກໄຮ ຈະມີຄຸ້ມນ້ອຍຄຸ້ມໃຫຍ່ ສະບອງກົກ ບ້ານສະບອງຖຽງໄຮ່ ບ້ານສະບອງຖຽງ ມີຖຽງໄຮ່ຖຽງນາພ້ອມໃດ໋. ເອົາ ອັນນີ້ຄື ພຸ້ນ ອັນນີ້ຄືຈຸດນ້ຳ ເຂົາເຈົ້າຮັກເກັບຮັກສານ້ຳຢູ່ນີ້ ໄດຂຶ້ນໂປ້ມຂຶ້ນ ເປັນບ້ານທີ່ຕິດ ກັບໂນນພູສູງໆພຸ້ນແຫຼະ. ຖ້າເຮົາຂຶ້ນໄປພຸ້ນຈະເປັນສວນມັນຕົ້ນເຂົາ ຈະເປັນເສັ້ນທາງທີ່ລົດໄຖຊິງເຂົາເຈົ້າໄປ ເຮືອນລະຄັນສອງຄັນກໍໄດ້ລົດໄຖເຂົາເຈົ້າໄດ໋. ກໍຖືວ່າເຂົາເຈົ້ານີ້ກໍມີທ່າແຮງຫຼາຍສິ່ງຫຼາຍຢ່າງ. ໂອ້ ຟ້າດັງຫຶມໆ ພີ່ນ້ອງເອີຍ ມື້ນີ້ຊາວບ້ານນີ້ກໍບໍ່ໄດ້ໄປໄຮ່ໄປສວນ ແລະ ພາກັນຢູ່ເຮືອນນະ. ຜູ້ບາງຄົນກໍແຂ່ງຝົນໄປຫາໜໍ່ໄມ້ ຫາໂຫຼຫາຟືນມາດັງແຫຼະ. ໃນຊ່ວງໜ້າຝົນນີ້ກໍຄ່ອນຂ້າງລຳບາກແດ່. ອັນຢູ່ອັນກິນຂອງເຂົາເຈົ້າກໍສ່ວນຫຼາຍກໍເປັນໜໍ່ໄມ້ ພີ່ນ້ອງເອີຍ. ອໍ ໂທ້ ບ້ານເຮືອນເຂົາເຈົ້າບໍ່ໄດ້ຫຼັງນ້ອຍເດີແຖວນີ້. ເຂົາເຈົ້າດຸໝັ່ນ ມີສວນມັນຕົ້ນທີ່ກວ້າງຂວາງ. ພຸ້ນ ອາບນ້ຳຟ້ານ້ຳຝົນໄດ້ ບັນດາແຊໆສາວໆກໍໄດ້. ໂຕ່ງເອົານ້ຳຝົນອາບ ເພື່ອປະຢັດງົບປະມານທຸກຄົນ ໃຊ້ນ້ຳຝົນໃຫ້ມັນເປັນປະໂຫຍດ. ຮະ ຂີ້ດິນກາງບ້ານນີ້ກະຈະມື່ນເດ້. ອັນນີ້ເຂົາເອີ້ນວ່າດິນໜັງໝູ ເວລາເຮົາຂີ່ລົດນີ້ມື່ນຂະໜາດນັ້ນນີ້. ອໍ ພຸ້ນ ໄປເບິ່ງສວນມັນຕົ້ນເຂົາເຈົ້າພີ່ນ້ອງ. ໂອ້ ເຂົາເຈົ້າກຽມຟາ ຕັດເອົາໄມ້ຜຸງໄມ້ພາງມາສັບເປັນຟາ ເພື່ອມຸງເຮືອນເດ້ນີ້ ແອ້ມເຮືອນ. ໂອ້ ບໍ່ໜາວບໍ່? ອາບນ້ຳບໍ່? ຮະ? ບໍ່ໄດ້ສະແງດບໍ່? ອາບນ້ຳຝົນເລີຍເນາະ. ໂອ້ ໄດ້ຫຍັງ? ໄດ້ຜັກຫຍັງ? ຮະ? ຜັກສະແງງແກງໜໍ່ໄມ້ບໍ່? ໂອ້ ອ້າວ ຜູ້ສາວລາວອາບນ້ຳຢູ່ນີ້. ແລ້ວແລ້ວ ອາບນ້ຳນະ ແລ້ວແລ້ວ. ເອົາ ເຂົາເຈົ້າກໍໂຕ່ງເອົານ້ຳສາຍຂ້າຈາກນ້ຳຟ້ານ້ຳຝົນມາອາບ. ນອກຈາກອາບແລ້ວກໍໄປໃຊ້ໄປສອຍໄດ໋. ໂອ້ ອ້ອມຮອບມຸມ 360 ອົງສານີ້ມີຕັ້ງແຕ່ສວນມັນຕົ້ນເລີຍ ຂຶ້ນໄປເທິງນັ້ນຈະເປັນເລົ້າເຂົ້າເຂົາເຈົ້າເດີ ຂຶ້ນໄປເທິງ. ໂອ້ ສະເພາະເຂົາເຈົ້າຢູ່ໄດ້ ເຂົາເຈົ້າມີເນື້ອທີ່ທຳການຜະລິດທີ່ກວ້າງຂວາງ ມີອາຊີບທີ່ໝັ້ນຄົງແລ້ວພີ່ນ້ອງ. ແຖວນີ້ມີຂຸມລະເບີດຫຼາຍແຖວ ສ່ວນຫຼາຍກໍເປັນບ້ານທີ່ຕັ້ງຢູ່ໂນນພູແບບນີ້ແຫຼະ. ເວລາຝົນຕົກມາມັນກໍໄຫຼເຊາະເອົາສິ່ງທີ່ເປື້ອນເປິໄຫຼລົງສູ່ພື້ນທີ່ຕ່ຳ. ທະຫານຍາມເຫົ່າເວິງໆ. ອໍ ມັນກໍງາມໄປອີກແນວໜຶ່ງເດ້. ໂອ້ ໜາວ ບໍ່ໜາວບໍ່? ໜາວ ໜາວ. ລູກສາວບໍ່? ຜູ້ສາວ ກະມົນເນາະ. ອໍ ໂຕ ເຮືອນຫຼັງນີ້ນີ້ມຸງໃບຫວາຍຕົວະນີ້ ໃບບຸນໃບຫວາຍ. ປຸກໄດ້ດົນແລ້ວບໍ່ນີ້? ປີນີ້ເລີຍ. ໂອ້ ໃບນີ້ໄປເອົາມາແຕ່ໃສນີ້? ແຕ່ພູບໍ່? ແມ່ນ. ໃບຫຍັງຊຸມເຈົ້າເອີ້ນ? ສະຫຼາປໍເນາະ. ສະຫຼາປໍ ສະຫຼາປໍ. ໃບບຸນບໍ່? ໃບຫວາຍນະ ໂຕນີ້ນະ ເປັນໃບຫວາຍ ເປັນຫວາຍເນາະ ຫຼືວ່າເຮົາເອີ້ນວ່າໃບເຊີຍ ໃບເຊີຍ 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 ໃບເຊີຍ. ແມ່ນໆໆ ໃບເຊີຍ. ມຸງໜາຄັກເນາະ ໜາສ່ຳນີ້ໃນກຸ່ມປະມານຈັກປີບ່າວ? 3 ປີເນາະ. ໂອ້ 3 ປີນີ້ຄືວ່າ ຖືກຄວັນໄຟກໍໄດ້ຢູ່ 4 ປີ. ອໍ ສະນັ້ນຕ້ອງໄດ້ດັງໄຟຕະຫຼອດເນາະ ຖືກຄວັນໄຟເນາະ. ແມ່ນ ວ່າຫາກະເຮັດໃໝ່ໆເລີຍນີ້ເນາະ. ກໍອອກເຮືອນ ອອກເຮືອນ ນີ້ບໍ່ເຮືອນພໍ່ເຮືອນແມ່? ບໍ່ ເຮືອນພໍ່ເຖົ້າແມ່ເຖົ້າ ເຮືອນພໍ່ເຖົ້າແມ່ເຖົ້າ. ເຈົ້າເປັນເຂີຍ ເຈົ້າເປັນເຂີຍ. ແມ່ນ ເຈົ້າມາຢູ່ນຳພໍ່ເຖົ້າແມ່ເຖົ້າ. ແມ່ນ. ໂອ້ ໄດ້ເສີຍເນາະ ເຂົ້າໂຕມາຢູ່ນຳກໍໄດ້ເນາະ. ໄດ້. ໂອ້ ເຂີຍມາຢູ່ນຳກໍໄດ້ ແຕ່ວ່າໄດ້ປຸກເຮືອນຕ່າງ. ແລ້ວບ້ານເຈົ້າຢູ່ໃດ? ຢູ່ໃສບ້ານເຈົ້າ? ທົ່ງສະ ຢູ່ທົ່ງສະ. ແມ່ນ. ທາງໄປທົ່ງກາແປກ ທາງໄປທົ່ງກາປ່າແປກພຸ້ນເນາະ. ແມ່ນ. ເມືອໄດ້ຢູ່ບໍ່? ໄປໄດ້ຢູ່ບໍ່ດຽວນີ້? ໄປໄດ້ຢູ່. ໂອ້ ແຕ່ທາງຍາກເນາະ. ມື່ນແມ່ນບໍ່? ຝົນຕົກຫຼາຍເນາະ. ແມ່ນ. ໂອ້ ຖືວ່າທີມງານດາວຖືວ່າ ໄປມີຮອດແລ້ວຊັ້ນ. ໜ້າຈະໄປບໍ່ຮອດແລ້ວ. ໄດ້ລູກຈັກຄົນແລ້ວ? ຜູ້ດຽວ. ຜູ້ດຽວ. ເອົາເມຍໄດ້ຈັກປີແລ້ວ? 6 ປີ. 6 ປີເນາະ ຫາກໍໄດ້ລູກຜູ້ໜຶ່ງ. ມາທຳອິດ ອາຊີບໄຮ່ເຮັດນາ. ມາທຳອິດກໍຢູ່ກັບພໍ່ເຖົ້າຢູ່ເຮືອນເນາະ. ອໍ ຢູ່ເຮືອນຫຼັງ ທຳອິດທຳຂ້ອຍມາຢູ່ເຮືອນພໍ່ ຢູ່ບ້ານພໍ່. ອໍ ຢູ່ບ້ານພໍ່. ກໍເລີຍມານຳເມຍມາຢູ່ເຮືອນບ້ານພໍ່ເຖົ້າອີກ. ໂອ້ ແລ້ວເຈົ້າມາຢູ່ນຳເມຍອີກບັດນີ້. ແມ່ນ. ແຕ່ງແລ້ວ ແຕ່ງເມືອແລ້ວບໍ່? ແຕ່ງເມືອແລ້ວ ແຕ່ມາຢູ່ອີກ. ມາຢູ່ເພິ່ນ ມາຢູ່ໃກ້ຊິດຕິດແທດກັບເພິ່ນຊື່ໆ ແຕ່ບໍ່ໄດ້ໂຮມຜີນຳກັນເນາະ. ແມ່ນ. ຄົນລະຜີ. ແມ່ນ. ທາງເຈົ້າລະຜີເຈົ້າເອງ. ແມ່ນ. ເປັນຮີດເປັນຄອງເນາະ ກໍເປັນເຮັດໜ້າທີ່ເຂີຍຄືເກົ່າແມ່ນບໍ່? ເຮືອນນີ້ພໍ່ເຖົ້າເຮັດຊ່ວຍບໍ່ ຫຼືວ່າ? ອັນນີ້ພໍ່ເຖົ້າເຮັດ. ພໍ່ເຖົ້າເຮັດໃຫ້ບໍ່? ແມ່ນ. ໃຈດີເນາະພໍ່ເຖົ້າເນາະ. ໃຈດີ ເຮັດໃຫ້ລູກ. ອາຍດີຄົນບູຮານເດ້ເຮັດນີ້. ເຄີຍເຮັດຊ່ວຍຢູ່ຕິ? ບໍ່ ຂ້ອຍບໍ່ໄດ້ເຮັດ ຂ້ອຍມາ ຂ້ອຍມາຢູ່ເລີຍ. ມາຢູ່ເລີຍ. ພໍ່ເຖົ້າເຂົາເຮັດແລ້ວ. ເຂົາເຮັດເລີຍຮຽບຮ້ອຍ. ໂອ້ ພໍ່ເຖົ້າເຮັດເຮີຍຮອງຮັບໄວ້ໃຫ້ລູກເຂີຍມາຢູ່. ເອົາໃບເສີຍມາມຸງ ວະ ເຂົາເຈົ້າມຸງຖີ່ໆເດ້ ປະມານ 4 ປີ 5 ປີ. ໃບເສີຍ ມຸງໃບເສີຍ ໃບບຸນ ໃບຫວາຍ ພີ່ນ້ອງ ກໍເປັນພືດຊະນິດໜຶ່ງຕາມປ່າຕາມດົງທີ່ຊອກຫາໄດ້ງ່າຍ. ເວລາໄປເຮັດໄຮ່ເຮັດສວນກໍຕັດລົງມາ ແກ່ໃສ່ລົດໄຖຊິງລົງມາ. ອັນນີ້ກໍພໍ່ເຖົ້າເພິ່ນເຮັດໃຫ້ແລ້ວ. ເບິ່ງນີ້ຈະເປັນບ່ອນແຕ່ງຢູ່ຄົວກິນ ໂຊນເບິ່ງ. ຖ້າວ່າເຮົາດັງໄຟ ມັນຖືກຄວັນໄຟໄປເລື້ອຍໆ ແລະ ຫຍ້າ ຫຼື ອັນຫຼັງຄາມຸງມັນຈະແໜ້ນໜາຖາວອນ ມັນຈະຢູ່ໄດ້ຫຼາຍປີໄດ໋. ເອົາ ອັນນີ້ຄືເຮືອນບູຮານດັ້ງເດີມເດີ ຂອງພີ່ນ້ອງຊົນເຜົ່າຕາໂອ້ຍເຮົາ. ອັນນີ້ຈະເປັນ ເພິ່ນເປັນເຂີຍໄດ໋ ເພິ່ນມາຢູ່ບ້ານພີ້ເລີ ບ້ານທົ່ງຊະ ທາງໄປທົ່ງກາປ່າແປກພຸ້ນແຫຼະ. ແຕ່ວ່າເສັ້ນທາງເມືອບ້ານລາວຍາກ ຊ່ວງໜ້າຝົນນີ້ໄປໜ້າຈະມີລອດ ໄປມີຮອດ ຈອດມີເຖິງດອກ. ກົມອຸຕຸນິຍົມອຸທົກກະສາດແຈ້ງມາ ຢູ່ປະເທດລາວເຮົາກະຈະໄດ້ຮັບຜົນກະທົບຈາກພາຍຸ ຈາກພາຍຸພີ້ເລີ ມີຮູ້ຈັກຄືກັນພີ່ນ້ອງເອີຍ. ມາຊິຫອມກະກະເທີນລົງມາຮອດຂົງເຂດພາກໃຕ້ ແລ້ວກະເລີຍບໍ່ໄດ້ເດີນທາງກັບບ້ານງ່າຍແຫຼະ. ຝົນຕົກກໍຊິພາທຸກຄົນຍ່າງທ່ຽວຊົມໝູ່ບ້ານບັນດາຊົນເຜົ່າຕ່າງໆ ໄປຮຽນຮູ້ຮີດຄອງວັດທະນະທຳຂອງບັນດາຊົນເຜົ່ານະ. ຈັ່ງຊີ້ແຫຼະທຸກຄົນເອີຍ ການໄປທ່ອງທ່ຽວມັນກໍມີຄວາມຮູ້ຫຼາຍສິ່ງຫຼາຍຢ່າງ ໂດຍສະເພາະກໍຄືທາງດ້ານຮີດຄອງປະເພນີ ເພິ່ນກໍເລົ່າສູ່ເຮົາຟັງນະ. ທີມງານເຮົາກໍເຜີຍແຜ່ເອົາສູ່ຍາດຕິພີ່ນ້ອງທີ່ກຳລັງຕິດຕາມ ແລະ ຮັບຊົມນະ. ບ້ານເຮືອນຂອງຊົນເຜົ່າຕາໂອ້ຍກໍຈະຄ້າຍໆຄືກັນກັບຊົນເຜົ່າປາໂກະກະໂດຄືກັນໄດ໋ ເຮືອນຫຼັງຍາວກັນຫຼາຍໆຄອບຄົວຢູ່ນຳກັນໄດ໋. ຊົນເຜົ່າຕາໂອ້ຍກໍເປັນຊົນເຜົ່າໜຶ່ງທີ່ມີເຂີຍມາຢູ່ນຳກໍໄດ້ໄດ໋. ໂດຍສະເພາະຄືບ່າວຕຸກວິຖີລາວນີ້ ລາວກໍຢູ່ນຳພໍ່ເຖົ້າແມ່ເຖົ້າ ພໍ່ເຖົ້າແມ່ເຖົ້າລາວກໍເປັນຄົນຊົນເຜົ່າຕາໂອ້ຍ ສະນັ້ນກໍຮີດເກົ່າຂອງເດີມອີ່ຫຼີ ລໍກໍໃນສະໄໝແຕ່ດຶກດຳບັນ ຫຼືກໍແມ່ນເຂີຍນີ້ຈະຢູ່ຮ່ວມເຮືອນຫຼັງດຽວກັນກັບພໍ່ເຖົ້າມີໄດ້ ແຕ່ຊົນເຜົ່າຕາໂອ້ຍນີ້ຢູ່ໄດ້ ເປັນຊົນເຜົ່າໜຶ່ງທີ່ພັດທະນາການປ່ຽນແປງເລື່ອງຄວາມເກົ່າຄວາມຫຼັງ ພີ່ນ້ອງເອີຍ. ຜູ້ລ້ຽງນົກກາງແກ ເອົາ ເປັນຂີ້ດິນຕິດກັບຂີ້ຫີນໄດ໋ນີ້. ສະນັ້ນການໄປການມານີ້ກໍຈະສະດວກສະບາຍເດ້ ທາງກໍມີເປີ້ນ. ເອົາ 12 ຫຼັງຄາເຮືອນ ກໍມີກວ້າງມີຂວາງໄປເລີຍທຸກຄົນ ຈະຕິດແປະກັບສາຍທາງຍາວໄປຢ່າງນີ້ໄດ໋. ໂອ້ ໄດ້ຢູ່ນັ້ນເລີຍລູກມັນກໍເນາະ. ໂອ້ ກໍມີຄົນມາຊື້ໄປລ້ຽງຕໍ່ຢູ່ບໍ່? ມີ ມີຄືກັນເນາະ. ຂາຍແພງບໍ່ທາງນີ້? ຄູ່ລະແສນ. ຄູ່ລະແສນ. ນົກກາງແກ. ກາງແກ. ອໍ ພາລູກກິນເຂົ້າ ລູກສາວລູກຊາຍສອງຄົນ. ອໍ ອາຫານບ້ານເຮົາພີ່ນ້ອງ ໃສ່ປາແດກພ້ອມບໍ່ນີ້? ໃສ່ຫຼາຍ. ບໍ່ໄດ້ໃສ່ເນາະ. ໃສ່ຄືກັນ. ໃສ່ຄືກັນເນາະ ຄືກັນກັບເມນູຜູ້ໄທເຮົາເລີຍ. ອາຫານຊ່ວງຍາມຝົນກໍຈັ່ງຊີ້ແຫຼະ. ພາລູກ ໂອ້ ລຸໝີ່ພ້ອມ ແກງໜໍ່ໄມ້ກິນ ເປັນຮ້ານຄ້າຊຸມຊົນພີ່ນ້ອງ. ຢູ່ໃນເຮືອນເພິ່ນນີ້ກະເພິ່ນລ້ຽງນົກກາງແກໄດ໋. ນົກກາງແກນີ້ຢູ່ ສປປ ລາວ ເຮົາເອີ້ນວ່ານົກສັນຕິພາບ. ເປັນນົກຊະນິດໜຶ່ງທີ່ຫຼາຍໆຄົນກະນິຍົມລ້ຽງນະ ເພາະວ່າມັນສ້າງລາຍຮັບໄດ໋. ເຂົາເຈົ້າຊື້ກັນຄູ່ໜຶ່ງ ຄູ່ລະແສນນະ. ມັນຈະຟັກໄຂ່ ມັນອອກແມ່ແຜ່ລູກຢູ່ໃນເຮືອນ ໃນຮັງມັນນີ້ເລີຍ. ເຂົາຂາຍຢູ່ທີ່ຄູ່ລະແສນ ກະຕົກຢູ່ໂຕໜຶ່ງ 50,000 ກີບທຸກຄົນ. ນີ້ກະມີຫຼາຍໆຄົນກະຊື້ໄປລ້ຽງຕໍ່ຢູ່. ອັນນີ້ກະເປັນອີກອາຊີບໜຶ່ງ ເອີ້ນວ່າອາຊີບລ້ຽງນົກ ອາຊີບເສີມ. ມັນກະໄປຫາຢູ່ຫາກິນຕາມຂອງມັນເອງ. ນີ້ ເຮົາເກີນຳແດ່ ມັນໄປຫາກິນເອງມັນແດ່. ເສັ້ນທາງໃນຊ່ວງໜ້າຝົນ ແຖວນີ້ນີ້ໄປມາສະດວກສະບາຍ. ເສັ້ນທາງເຊື່ອມຕໍ່ລະຫວ່າງແຂວງສາລະວັນກັບແຂວງເຊກອງ ໂດຍສະເພາະຄືເມືອງຕາໂອ້ຍກັບເມືອງກະລຶມ. ຊື່ຕົງໄປນີ້ຈະໄປພຸ້ນແຫຼະ. ໃນ 2 ປີ 3 ປີກ່ອນ ບ່າວສີຫອມກັບບ່າວຕຸກວິຖີລາວ ເດີນທາງສາຍນີ້ໄປຈົນຮອດເມືອງກະລຶມ ແຂວງເຊກອງນະຄົນ. ແຕ່ໄປຊ່ວງນັ້ນເສັ້ນທາງຍາກໆເດ້ ແຕ່ຕອນນີ້ເປັນເສັ້ນທາງດຳແລ້ວ. ບ່າວສີຫອມໄປໃນປີກ່ອນນະ 3 ປີຜ່ານມານະ ມີໄດ໋ ເສັ້ນທາງດຳເພິ່ນເຮັດນີ້ທັນແລ້ວ. ແຕ່ຕົກມາຊ່ວງໄລຍະປີນີ້ ການໄປການມາກະສະດວກສະບາຍແລ້ວພີ່ນ້ອງເອີຍ. ທຳມະຊາດມື້ນີ້ ຄຶ້ມຟ້າຄຶ້ມຝົນ ງາມໄປອີກແບບໜຶ່ງພີ່ນ້ອງເອີຍ. ຫັ້ນເດ ເປັນວິຖີຊີວິດຂອງພີ່ນ້ອງຊົນເຜົ່າຕາໂອ້ຍແຖວນີ້. ອໍ ມາແຕ່ລ້ຽງຄວາຍ. ອັນນີ້ບໍ່ຄວາຍນະ? ອໍ ຫຼາຍໂຕເນາະ. ມີແຕ່ໂຕໃຫຍ່ໆ. ຕອນເຊົ້າລາວໄປ ຕອນແລງໆລາວມາ. ໂອ້ ເບິ່ງດູຄວາຍລາວນີ້ ເລີ່ມມີລູກຜູ້ຊາຍກັບຜູ້ເປັນພໍ່ນີ້ໄປລ້ຽງເອົາ. ຄ່ຳແລ້ວ 4 ໂມງແລງລາວເມືອ ເຮົາແລງເນາະ. ອໍ ເມືອແລ້ວ. ຝົນຕົກແລ້ວນຸ່ງ 8 ໂມງກໍປ່ອຍ. ອໍ 8 ໂມງ 9 ໂມງເຊົ້າລະປ່ອຍ. ໄປ ມັນບໍ່ມີຫຍ້າເນາະ. ລ້ຽງໄປຕາມແຄມທາງບໍ່? ພຸ້ນຢູ່ສວນມັນ. ອໍ ລ້ຽງແຄມສວນມັນຕົ້ນ. ສອງ ສີ່ ຫົກ ແປດ ເກົ້າ 10 ໂຕພຸ້ນ. ມີແຕ່ໂຕໃຫຍ່ໆທັງໝົດເລີຍພີ່ນ້ອງ. ຊິໄດ້ແລກມັນອັນນີ້ບໍ່? ອໍ ໃຫ້ມັນເຂົ້າບ້ານ. ເອົາ ມັນກະມີຄວາມສຸກໄປກັບຢູ່ນຳສັດລ້ຽງເຮົານີ້ແຫຼະພີ່ນ້ອງເອີຍ.